ບັນດາທ່ານໄປເຮັດເມນູເດັດອີກເມນູໜຶ່ງ ເຊິ່ງວ່າຈະເປັນເມນູໃດນັ້ນ ເຮົາໄປຕິດຕາມນຳກັນເລີຍທ່ານຜູ້ຊົມ ຊິເປັນເມນູໃດໃນມື້ນີ້. ເຊິ່ງວ່າເປັນເສດຖະກິດແບບພໍພຽງ ເສດຖະກິດຄອບຄົວ. ນຳພາບັນດາທ່ານມາສະນ້ອຍ ສະນ້ອຍ ການລ້ຽງສັດແບບປະຖົມປະຖານ ແບບທຳມະຊາດ. ນີ້ ສະຂອງພວກເຮົາກໍຈະມີຫຼາຍຢ່າງ ບໍ່ວ່າຈະເປັນການລ້ຽງກົບ ລ້ຽງກົບ ລ້ຽງປາ. ມາເກັບຫອຍນຳກັນເດີ ເກັບຫອຍນຳກັນນີ້ ເກັບຫອຍນຳກັນ. ເປັນເສດຖະກິດແບບພໍພຽງ ລ້ຽງເອງ ກິນເອງ ແກ້ຂັດຈົນຍາມເງິນເດືອນບໍ່ອອກ ທີ່ສຳຄັນເງິນເດືອນບໍ່ອອກ ເຮົາສາມາດແກ້ໄຂໄດ້ ນີ້. ເປັນເສດຖະກິດແບບພໍພຽງ ລ້ຽງກິນເອງ ບໍ່ຈຳເປັນຕ້ອງໄປຊອກໄກ ທ່ານຜູ້ຊົມ. ນີ້ຫອຍເຮົາ ລ້ຽງເອງກິນເອງ ເຮົາສາມາດເອົາຫຍ້າໃຫ້ມັນກິນ ເອົາຫຍ້າໃຫ້ມັນກິນ. ກໍຈະມີຫຍ້າແດ່ ມີຜັກຕົບ ມີຜັກຫົ່ມ ມີຫຍັງຕ່າງໆ ກໍແລ້ວແຕ່ ສາມາດນຳມາໃຫ້ມັນກິນໄດ້. ແລະ ຫອຍເຮົາໃນມື້ນີ້ກໍຈະບໍ່ເປື້ອນຫຼາຍ ເພາະເປັນຫອຍທີ່ເຮົາລ້ຽງເອງໃນສະຂອງເຮົາເອງ. ເຫັນບໍ່ທ່ານຜູ້ຊົມ? ເບິ່ງສີສັນຂອງຫອຍ ມັນຈະເປັນແບບກ້ຽງໃສດີ ຈະບໍ່ມີຂີ້ຕົມຫຼາຍ. ເກັບພໍປະມານທ່ານຜູ້ຊົມ ແລ້ວມື້ນີ້ຈະໄປບອກວິທີເດັດ ຈັກໜ້ອຍເຮົາໄປຕິດຕາມຊົມນຳກັນວ່າ ວິທີເດັດໃນມື້ນີ້ ວິທີລ້າງຫອຍບໍ່ໃຫ້ມີຂີ້ຕົມ ຫຼືວ່າເກັບຫອຍມາໃໝ່ໆ ຢາກກິນໄວ ແຕ່ວ່າຂີ້ຕົມຫຼາຍ ແລ້ວເຮົາຈະມີວິທີແກ້ຈັ່ງໃດ ຈັກໜ້ອຍເຮົາໄປເບິ່ງນຳກັນ. ເຮົາມາຕິດຕາມຊົມວິທີແຊ່ຫອຍໂດຍບໍ່ໃຫ້ມີຂີ້ຕົມ ເຮົາຈະເຮັດດ້ວຍວິທີໃດ ມາຕິດຕາມຊົມກັນເລີຍ. ຫຼັງຈາກທີ່ໄດ້ຫອຍມາແລ້ວ ກໍໃຫ້ບັນດາທ່ານນຳມາລ້າງ ລ້າງໄປເລື້ອຍ ເພື່ອໃຫ້ຂີ້ຕົມ ແລະ ໃບຫຍ້າບາງສ່ວນທີ່ມັນສາມາດອອກໄດ້ ກະໃຫ້ລ້າງແລ້ວຖອກນ້ຳຖິ້ມ. ຫຼັງຈາກທີ່ບັນດາທ່ານລ້າງແລ້ວ ກໍຍັງຈະມີຂີ້ຕົມບາງສ່ວນທີ່ບໍ່ສາມາດລ້າງອອກໄດ້ ຍ້ອນວ່າຫອຍນັ້ນອາດຈະອົມຂີ້ຕົມໄວ້. ແຕ່ວິທີແກ້ຂອງເຮົາມື້ນີ້ ກໍມີວິທີທີ່ລຽບງ່າຍ ເຊິ່ງທຸກຄົນສາມາດໃຊ້ໄດ້ ຫຼືວ່າໄປປະຕິບັດໄດ້ ຖ້າວ່າຢາກກິນໄວ. ບາງທ່ານກໍອາດຈະນຳຫອຍມາແຊ່ນ້ຳເປັນມື້ ເພື່ອວ່າໃຫ້ຫອຍນັ້ນຄາຍຂີ້ຕົມ. ແຕ່ໃນມື້ນີ້ຈະມີວິທີເພື່ອໃຫ້ຫອຍຄາຍຂີ້ຕົມໄວ ໂດຍການໃຊ້ວິທີນີ້ ໝັກເຫັດແຫ້ງ. ໝາກເຜັດແຫ້ງ ກໍໃຫ້ບັນດາທ່ານບິດໝາກເຜັດມາໃສ່. ດີແທ້ໃຫ້ບັນດາທ່ານນັ້ນນຳໄປຕຳໃຫ້ໝຸ່ນ ຍິ່ງເປັນການປະຢັດເວລາ ເພື່ອເຮັດໃຫ້ຫອຍເຮົາຫັ້ນຄາຍຂີ້ຕົມໄວຍິ່ງຂຶ້ນ. ອັນນີ້ເປັນວິທີແບບລຽບງ່າຍ ແຕ່ຍັງມີວິທີເດັດກວ່ານັ້ນໃນມື້ນີ້ ວິທີແຊ່ຫອຍໃຫ້ຫອຍມັນຄາຍຂີ້ຕົມໄວ ນັ້ນກໍຄືເຫຼົ້າຂາວ ເຫຼົ້າຂາວ ເຫຼົ້າຂາວ ບໍ່ແມ່ນນ້ຳດື່ມເດີທ່ານຜູ້ຊົມ ນີ້ແມ່ນເຫຼົ້າຂາວ. ກໍໃຫ້ບັນດາທ່ານເອົາເຫຼົ້າມາໃສ່ ບໍ່ຕ້ອງໃສ່ຫຼາຍ ເພາະຈະເຮັດໃຫ້ຫອຍນັ້ນຕາຍ ກໍໃສ່ພໍປະມານ. ການໃສ່ເຫຼົ້ານັ້ນເຮັດໃຫ້ຫອຍມັນຄາຍຂີ້ຕົມໄວ ກໍບໍ່ຕ່າງຫຍັງກັບຄົນເຮົາທີ່ດື່ມເຫຼົ້າເຂົ້າໄປແລ້ວ ອາດເຮັດໃຫ້ມີອາການມຶນເມົາ ເຊັ່ນຫອຍເຮົາກໍຄືກັນ ຖ້າໄດ້ອົມເຫຼົ້າເຂົ້າໄປແລ້ວ ກໍຈະເຮັດໃຫ້ມີອາການເມົາເຊັ່ນດຽວກັບຄົນເຮົາ. ເມື່ອເກີດມີການເມົາແລ້ວ ກໍຈະເຮັດໃຫ້ຫອຍນັ້ນຄາຍຂີ້ຕົມອອກມາໄວ ບໍ່ຕ່າງກັບຄົນເຮົາກິນເຫຼົ້າເຂົ້າໄປແລ້ວ ອາດຈະມີການຖອນຮາກຂັ້ນສາມຂັ້ນສີ່ໄປເລື້ອຍໆ ກໍຂຶ້ນກັບສຸຂະພາບຂອງແຕ່ລະຄົນວ່າ ມັນມີສຸຂະພາບແຂງແຮງສ່ຳໃດ. ນີ້ເປັນວິທີການໜຶ່ງທ່ານຜູ້ຊົມ ນຳເອົາໄປປະຕິບັດລອງເບິ່ງ ເປັນວິທີທີ່ໄດ້ຜົນຈິງ ເຊິ່ງວ່າຂ້າພະເຈົ້າໄດ້ທົດລອງມາແລ້ວ ແລະກະໄດ້ຕົ້ມກິນມາຫຼາຍໆງານແລ້ວ ກໍໃຊ້ວິທີນີ້ເພື່ອປະຢັດເວລາໃນການລໍຖ້າຫອຍຄາຍຂີ້ຕົມ. ເວລາໄດ້ຜ່ານໄປປະມານ 10 ນາທີ ຫາ 15 ນາທີ ກໍໃຫ້ມາສັງເກດເບິ່ງຫອຍເຮົາ ມັນມີການຄາຍຂີ້ຕົມຫຼືບໍ່. ນີ້ໃຫ້ບັນດາທ່ານສັງເກດເບິ່ງຕົວຫອຍ ມັນຈະຄາຍຂີ້ຕົມອອກມາ ເຊິ່ງວິທີນີ້ໄດ້ປະຢັດເວລາໃນການແຊ່ຫອຍ ບໍ່ເສຍເວລາຕ້ອງໄປລໍຖ້າ. ສັງເກດເບິ່ງໃກ້ໆທ່ານຜູ້ຊົມ ເຫັນບໍ່ ຫອຍມັນຈະຄາຍຂີ້ຕົມອອກມາແບບນີ້. ນີ້ ແຕ່ໃນມື້ນີ້ມີວິທີຕົ້ມຫອຍ ເພື່ອເຮັດໃຫ້ຫອຍເຮົາບໍ່ຄາວກິ່ນຂີ້ຕົມ ເຊິ່ງວ່າໄດ້ໃຊ້ສະໝຸນໄພພື້ນບ້ານ ສະໝຸນໄພພື້ນບ້ານ. ສະໝຸນໄພເຮົາໃນມື້ນີ້ມີໃບຂີ້ຫູດ ມີໃບຂີ້ຫູດ ເອົາລົງກົ້ນໝໍ້ເລີຍ. ນອກຈາກນັ້ນມີໃບມະຂຽບອ່ອນ ໃບມະຂຽບອ່ອນ ນີ້ໃບມະຂຽບອ່ອນ ລົງໄປໃນກົ້ນໝໍ້ເລີຍ. ແລະທີ່ສຳຄັນກໍຄືໃບມະຂາມອ່ອນ ໃບມະຂາມອ່ອນເຮັດໃຫ້ເນື້ອຫອຍເຮົາມັນຫັນຂຶ້ນ ເນື້ອຫອຍຈະບໍ່ແຫຼວ ເຮັດໃຫ້ເນື້ອຫອຍເຮົາຫັນຂຶ້ນ ແລ້ວກໍເປັນຕາກົ້ນໝໍ້ເລີຍ. ຫຼັງຈາກນັ້ນເຮົາກໍເອົາຫອຍເຮົາມາໃສ່ ເຊິ່ງວ່າໝາກເຜັດບໍ່ຈຳເປັນຕ້ອງເອົາອອກທ່ານຜູ້ຊົມ ເອົາໃສ່ຕົ້ມໃສ່ນຳກັນເລີຍກໍບໍ່ເປັນຫຍັງ. ຕົ້ມຫອຍພໍ່ຄົວນ້ອຍ ໂດຍ ມື້ນີ້ມີພໍ່ຄົວນ້ອຍມາຊ່ວຍອີກລະ ນີ້ ພໍ່ຄົວນ້ອຍ ຕົ້ມຫອຍ. ສຳລັບນ້ຳຕົ້ມຫອຍບໍ່ໃຫ້ໃສ່ຫຼາຍທ່ານຜູ້ຊົມ ເພາະວ່າໃນໂຕຫອຍມັນກໍຈະອົມນ້ຳໄວ້ຢູ່ແລ້ວ ໃຫ້ໃສ່ພໍປະມານ. ຖ້າເຮົາບໍ່ໃສ່ນ້ຳແທ້ໆ ກໍອາດຈະເຮັດໃຫ້ໄຟໄໝ້ກົ້ນໝໍ້ເຮົາໄດ້. ສະນັ້ນເຮົາບໍ່ຈຳເປັນຕ້ອງໃສ່ຫຼາຍ ໃສ່ພໍບໍ່ໃຫ້ໄຟມັນໄໝ້ກົ້ນໝໍ້ກໍພໍ ເພາະວ່າຫອຍເຮົາມັນຈະອົມນ້ຳຢູ່ແລ້ວ. ນຳໄປຕົ້ມກັນເລີຍ. ເວລາຜ່ານໄປ 15 ນາທີແລ້ວທ່ານຜູ້ຊົມ ໃຫ້ມາສັງເກດເບິ່ງຫອຍເຮົາມັນສຸກແລ້ວຫຼືບໍ່. ນີ້ເບິ່ງສີສັນຂອງຫອຍເຮົາ ເປັນຕາຊົງແຊບອີ່ຫຼີ. ຄືໄດ້ເວົ້າໄປເມື່ອກີ້ນີ້ທ່ານຜູ້ຊົມ ໃຫ້ສັງເກດເບິ່ງຫອຍ ຄັນຖ້າວ່າຝາປາກຫອຍມັນໄຂແລ້ວ ສະແດງວ່າຫອຍເຮົາມັນສຸກລະ. ຈັ່ງໃດໄປເບິ່ງວິທີເຮັດແຈ່ວຈິ້ມ ວ່າມັນຊິແຊບເວີສ່ຳໃດສຳລັບໃນມື້ນີ້. ສຳລັບແຈ່ວຈິ້ມຫອຍຂອງເຮົາໃນມື້ນີ້ ບໍ່ຄືໃຜ ແລະ ບໍ່ມີໃຜຄືທ່ານຜູ້ຊົມ. ເຮົາມາເບິ່ງນຳກັນ ສ່ວນປະກອບມີຫຍັງແດ່. ກໍຈະມີແປ້ງນົວ ມີຖົ່ວດິນ ຕໍ່ມາກໍມີໝາກເຜັດ ມີຫົວກະທຽມ ຫົວຜັກບົ່ວ ໝາກນາວ ແລະ ນ້ຳຕານ. ທີ່ເດັດກວ່ານັ້ນໃນມື້ນີ້ກໍຄື ບໍ່ມີໃຜຄື ແລະ ບໍ່ຄືໃຜກໍຄືນ້ຳປາແດກ. ມື້ນີ້ນ້ຳປາແດກ ນ້ຳປາແດກຂອງເຮົາ ເບິ່ງສີຂອງມັນເປັນຕາຊົງແຊບອີ່ຫຼີ. ເຮົາໄປຕຳເລີຍທ່ານຜູ້ຊົມ ຕຳແຈ່ວກັນເລີຍ. ກະນຳຫົວຜັກບົ່ວ ກະທຽມລົງໃນຄົກເລີຍ. ຈາກນັ້ນນຳໝາກເຜັດລົງ. ໝາກເຜັດເຮົາບໍ່ຄືໃຜ ບໍ່ໄດ້ ບໍ່ມີໃຜຄື ກໍຄືໝາກເຜັດແຫ້ງ ແລະ ນ້ຳປາແດກ ມື້ນີ້ລົງເລີຍ. ຫຼັງຈາກທີ່ຕຳໝຸ່ນແລ້ວທ່ານຜູ້ຊົມ ເຮົາກໍຈະນຳໄປໃສ່ນ້ຳປາແດກເຮົາ. ນ້ຳປາແດກເຮົາກຽມໄວ້ນີ້ ໃຫ້ມັນເຂົ້າກັນ. ສຳລັບນ້ຳຕານ ຖ້າຜູ້ໃດມັກຫວານກໍຈະໃສ່ຄ່ອນຂ້າງຫຼາຍ ແຕ່ໃນສູດນີ້ຈະບໍ່ໃຫ້ໃສ່ຫຼາຍທ່ານຜູ້ຊົມ ເພາະວ່າມັນຈະໄປຕັດກັບປາແດກ ຈະເຮັດໃຫ້ລົດຊາດເຮົາບໍ່ແຊບເວີປານໃດ. ຈະໃສ່ໃຫ້ມັນມີລົດຊາດອອກນ້ຳຕານໜ້ອຍໜຶ່ງເທົ່ານັ້ນ. ຫຼັງຈາກນັ້ນເຮົາກໍເອົາໝາກນາວມາບີບໃສ່. ມາຊີມນຳກັນທ່ານຜູ້ຊົມ ວ່າມັນຊິຊົງແຊບສ່ຳໃດ ແຊບເວີສ່ຳໃດ. ເບິ່ງຫົວຫອຍເຮົາກໍເປັນຕາຊົງແຊບຢູ່ແລ້ວ. ເບິ່ງນ້ຳແຈ່ວ ຍິ່ງເຮັດນ້ຳລາຍໄຫຼຍ້ອຍ. ມາຊີມນຳກັນ ແຊບສ່ຳໃດ. ເວົ້າເກືອບບໍ່ອອກທ່ານຜູ້ຊົມ ແຊບອີ່ຫຼີ. ບໍ່ເຊື່ອທ່ານຜູ້ຊົມເອົາວິທີນີ້ໄປໃຊ້ລອງເບິ່ງ. ຈາກວິທີລ້າງຫອຍບໍ່ໃຫ້ມີຂີ້ຕົມ, ວິທີຕົ້ມ ແລະ ເດັດກວ່ານັ້ນກໍຄືນ້ຳແຈ່ວຈິ້ມຫອຍ. ເອົາໄປປະຕິບັດລອງເບິ່ງ. ຖ້າວ່າມັນແຊບອີ່ຫຼີ ຄອມເມັນມາໃຕ້ຄລິບໄດ້. ແລ້ວຕໍ່ໄປຈະເຮັດວິດີໂອເມນູນີ້ຕໍ່ໄປໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນ ວ່າເມນູເຮົາຕໍ່ໄປຈະເປັນເມນູໃດ. ສຸດທ້າຍ ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນການສ້າງວິດີໂອຕໍ່ໄປ. ແຊບອີ່ຫຼີ ເວົ້າຈົນຊິບໍ່ອອກທ່ານຜູ້ຊົມ. ຂໍຂອບໃຈຫຼາຍໆ ສຳລັບການຕິດຕາມຮັບຊົມໃນຄລິບຜ່ານໆມາ. ຂໍຂອບໃຈຫຼາຍໆ. ບາຍບາຍ. ເຈີກັນໃນຄລິບໜ້າ.